ເຂົ້າໄປເອົາເງິນພີ່ນ້ອງເອີຍ. ທາງແມ່ເພິ່ນຝາກເງິນມາໃຫ້ພີ່ນ້ອງເອີຍ ຝາກເງິນມາໃຫ້. ໄດ້ຍິນເພິ່ນວ່າ ໄດ້ຍິນຂ່າວວ່ານ້ອງຫຼ້າເພິ່ນມາຈາວແບ້ໃຫ້ພີ່ນ້ອງເອີຍ. ທາງແມ່ເພິ່ນຝາກເງິນມາໃຫ້ອັນ 250 ດອນເນາະພີ່ນ້ອງເນາະ ເປັນເງິນດອນ. ນ້ອງຫຼ້າກໍຊິເຂົ້າໄປເອົາເງິນ ແຕ່ກໍເອົາມາບໍ່ໄດ້ຊ້ຳພີ່ນ້ອງເອີຍ. ນ້ອງຫຼ້າຂຽນຊື່ຕົວເອງຜິດພີ່ນ້ອງເນາະ ຂຽນພາສາອັງກິດສົ່ງໄປໃຫ້ທາງແມ່ຜິດຕົວໜຶ່ງພີ່ນ້ອງເອີຍ. ແລ້ວກໍເພິ່ນວ່າຖອນບໍ່ໄດ້ເພິ່ນວ່າ ເລີຍກັບມາວ່າງເປົ່າພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພເດີແມ່ເດີເນາະ. ໃຫ້ທາງພໍ່ມາຕິດກ່ອນພີ່ນ້ອງເອີຍ ແຖວຕົວນີ້ ດຽວແຖວລຸ່ມນ້ອງຫຼ້າຊິຫາຕິດເນາະ. ໃຫ້ທາງພໍ່ມາຕິດກ່ອນພີ່ນ້ອງ ແຖວເທິງນີ້ ບາງກາງນ້ອງຫຼ້າຊິຕິດ ສ່ວນທ້າຍນ້ອງສີທອງຕິດ ບາດນີ້ປ່ຽນກັນຜູ້ລະແຖວເລີຍເນາະພີ່ນ້ອງ. ຄລິບນີ້ກໍຊິຍາວແດ່ເນາະ ດຽວໄດ້ລັ່ນປາກເວົ້າກໍຕ້ອງໄດ້ເຮັດເດ້ພີ່ນ້ອງເນາະ ບໍ່ລັ່ນປາກເວົ້າບໍ່ໄດ້ເຮັດເນາະ ນ້ອງສີທອງ. ໄດ້ລັ່ນປາກເວົ້າກໍຕ້ອງເຮັດຕາມຄຳສັນຍາເດ້ພີ່ນ້ອງ. ຊອກໆ ເອີ. ເອົາ ພີ່ນ້ອງເນາະ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມາພົບພໍ້ກັບທາງນ້ອງຫຼ້າອີກເດີພີ່ນ້ອງເນາະ ຄືເກົ່າຄືເດີມພີ່ນ້ອງເອີຍ ເພີ່ມເຕີມ ດຽວມາຖ່າຍເນາະ ຢູ່ທີ່ເຮືອນນ້ອງຖ້ວຍທອງຄືເກົ່າພີ່ນ້ອງເອີຍ. ກຳລັງຊິຕິດກະເບື້ອງຄັນໄດພີ່ນ້ອງເນາະ ກຳລັງຊິເລີ່ມຕິດຢູ່ພີ່ນ້ອງເອີຍ. ຈັ່ງໃດກໍໄດ້ເນາະ ດຽວໄປເບິ່ງນຳກັນພີ່ນ້ອງເອີຍ. ດຽວກໍວ່າ FC ວ່ານ້ອງຫຼ້າແລ້ວພີ່ນ້ອງເອີຍເນາະ. ຄືເຫັນໃສ່ແຕ່ເສື້ອໂຕເກົ່າແທ້ພີ່ນ້ອງເອີຍ ຄືເສື້ອມີສອງໂຕເດີພີ່ນ້ອງເດີເນາະ ແຕ່ກະຊັກຢູ່ດອກເນາະ ຜັດປ່ຽນນຸ່ງພີ່ນ້ອງເອີຍ. ອັນນີ້ກໍເປັນເສື້ອເຮັດວຽກເຮັດງານເນາະພີ່ນ້ອງເນາະ ເລີຍໄດ້ໃສ່ເຫັນຕະຫຼອດພີ່ນ້ອງເອີຍ ເວລາອອກຄລິບຖ່າຍງານກໍໄດ້ເນາະ. ໄປ ຈັ່ງໃດກໍພີ່ນ້ອງເອີຍ ດຽວໄປເບິ່ງນຳກັນພີ່ນ້ອງເນາະ. ມື້ນີ້ຢູ່ທີ່ເຮືອນນ້ອງຖ້ວຍທອງນີ້ແຫຼະ ກຳລັງຊິຕິດກະເບື້ອງຢູ່. ຜູ້ຫັນໄປທາງໃຕ້ກັບພີ່ນ້ອງເນາະ. ດຽວຈະປິດກ້ອງຫຼັງພີ່ນ້ອງເອີຍ ກ້ອງໜ້າບໍ່ໜ້າຊິເຫັນຢູ່ດອກເນາະ. ໄປສ່ອງເບິ່ງກ່ອນພີ່ນ້ອງເອີຍ ເພິ່ນເຮັດງານຢູ່ບໍ່ມື້ນີ້ ເຮືອນຜູ້ຊ່ວຍຊ່າງພຸດເພິ່ນກໍໄດ້ເນາະ. ເອົາ ຈັ່ງໃດກະດຽວໄປເບິ່ງນຳກັນພີ່ນ້ອງເອີຍເນາະ ບັນຍາກາດຕອນແລງໆ ພີ່ນ້ອງເນາະ ມື້ນີ້ ພໍດີພີ່ນ້ອງເອີຍເນາະ ໃສ່ໝ້ອຍໃສ່ມີ ຄືຊິບໍ່ໄດ້ເຮັດວຽກເຮັດງານຈັກເດ້ເນາະ ທາງພຸ້ນກໍໄດ້. ໂຕ ເອົາ ມາຫັນເບິ່ງທາງພີ້ກ່ອນ ຄືໃສ່ໝ້ອຍໃສ່ມີທາງໃຕ້ກໍໄດ້ພີ່ນ້ອງເອີຍ ບໍ່ໄດ້ຍິນສຽງຕັດບອກຕັດບອດເຄາະ ປອກແປກປອກແປກ ທາງໃຕ້ກໍໄດ້ເນາະ. ດຽວມາເບິ່ງທາງເຮືອນນ້ອງຖ້ວຍທອງກ່ອນພີ່ນ້ອງເອີຍ ກຳລັງຊິເລີ່ມຕິດບັນໄດພີ່ນ້ອງເອີຍ ເລີ່ມໄປແລ້ວເນາະ ສອງແຜ່ນນີ້ເດ້ພີ່ນ້ອງເອີຍ. ກຳລັງນ້ອງ ໂອ້ ເບິ່ງສີສັນຄືຊິຕັດກັນຄັກຢູ່ເດ້ລະເນາະ ງາມຢູ່ເດ້ພີ່ນ້ອງເອີຍ. ໂຕ ຖ້າວ່ານ້ອງຫຼ້ານີ້ພີ່ນ້ອງເອີຍ ຖ້າວ່າອັນມີເງິນຊື້ເນາະ ນ້ອງຫຼ້າຊິເອົາເປັນສີອັນລາຍຫີນອ່ອນພີ່ນ້ອງເອີຍເນາະ ກະເບື້ອງຕິດບັນໄດພີ່ນ້ອງເອີຍ ແບບຄ້າຍໆ ໝາກຂີ້ຫີນນະ ແບບເປັນຕຸ່ມເປັນຕຸ່ມແດ່ເນາະພໍ່ເນາະ. ໄດ້ທາງພໍ່ເຫັນດີຢູ່ບໍ່ ຄັນວ່ານ້ອງຫຼ້າຊິຊື້ແບບນັ້ນ? ດີຢູ່. ຮະ? ເຫັນດີ. ງາມຢູ່ໄດ໋ເນາະ ລາຍຫີນອ່ອນພີ່ນ້ອງເອີຍ. ເປັນ ຖ້າວ່າກັນບັນໄດເນາະ ນີ້ເປັນ ອັນນີ້ກໍງາມຄືກັນພີ່ນ້ອງ ເຮືອນນ້ອງຖ້ວຍທອງກໍໄດ້. ເປັນລາຍຫຍັງພໍ່ນີ້ເພິ່ນ ບໍ່ ລາຍຕິດລົດບໍ່? ຮະ? ລາຍຂີດເນາະ ງາມຢູ່ພີ່ນ້ອງເອີຍເດ້. ເປັນລາຍແບບອັນຕາກະໂລ ເລີ່ມຕິດແລ້ວພີ່ນ້ອງເອີຍ ໃຫ້ທາງພໍ່ເພິ່ນຕິດວ່າຊັ້ນ ໂຕນີ້. ດຽວໃຫ້ທາງພໍ່ເພິ່ນວາງແບບກ່ອນ ນ້ອງຖ້ວຍທອງຈັດການບາດນີ້ເດີ ນ້ອງຖ້ວຍທອງ. ເອົາ ສະບາຍດີເນາະ ນ້ອງຖ້ວຍທອງ ສະບາຍດີທາງພໍ່ນຳເດີ. ໂອ້ຍ ສະບາຍດີ ພີ່ນ້ອງເອີຍ. ໂທ້ ໜິ່ງຜຽກໜິ່ງຫຍັງຄັກແນ່ເດ້ພີ່ນ້ອງເນາະ. ໃສ່ຜຽກຄັກແນ່ເດ້ນີ້. ໃສ່ແລ້ວກໍຄະແນນ ຢ່າຕິດເລີຍຜຽກພໍເນາະ. ໜິ່ງຜຽກແລ້ວເອົາຕາມຜຽກຄືເກົ່າແລ້ວເນາະ ນ້ອງເຕີຍທອງ. ຊິໜິ່ງເຮັດຫຍັງຜຽກເຕີຍທອງວ່າ. ອໍ ໂຕ ພີ່ນ້ອງເອີຍ ນີ້ເດ້ ປູນເພິ່ນກໍໄດ້ປະສົມຮຽບຮ້ອຍ. ຍັງເຫຼືອສາມສອບພີ່ນ້ອງເອີຍ ປູນເນາະ. ຕິດຄັນໄດ ລະຫວ່າງຕິດບັນໄດ ແລ້ວກໍນ້ອງຫຼ້າກໍຊິຕິດບັນໄດແລ້ວ ແລ້ວກໍຊິຊວນກັນໄປອັນພຸ້ນຕໍ່ພີ່ນ້ອງເອີຍ. ດຽວໄປຫາເລາະເບິ່ງແບ້ກ່ອນ ນ້ອງຫຼ້າກັບທາງພໍ່ເນາະ. ມື້ນີ້ກໍເຂົ້າໄປເອົາເງິນພີ່ນ້ອງເອີຍ. ທາງແມ່ເພິ່ນຝາກເງິນມາໃຫ້ພີ່ນ້ອງເອີຍ ຝາກເງິນມາໃຫ້. ໄດ້ຍິນເພິ່ນວ່າ ໄດ້ຍິນຂ່າວວ່ານ້ອງຫຼ້າເພິ່ນມາຈາວແບ້ໃຫ້ພີ່ນ້ອງເອີຍ. ທາງແມ່ເພິ່ນຝາກເງິນມາໃຫ້ອັນ 250 ດອນເນາະພີ່ນ້ອງເນາະ ເປັນເງິນດອນ. ນ້ອງຫຼ້າກໍຊິເຂົ້າໄປເອົາເງິນ ແຕ່ກໍເອົາມາບໍ່ໄດ້ຊ້ຳພີ່ນ້ອງເອີຍ. ນ້ອງຫຼ້າຂຽນຊື່ຕົວເອງຜິດພີ່ນ້ອງເນາະ. ຂຽນພາສາອັງກິດສົ່ງໄປໃຫ້ທາງແມ່ຜິດຕົວໜຶ່ງພີ່ນ້ອງເອີຍ. ແລ້ວກໍເພິ່ນວ່າຖອນບໍ່ໄດ້ເພິ່ນວ່າ ເລີຍກັບມາວ່າງເປົ່າພີ່ນ້ອງເອີຍ. ຈັ່ງໃດກໍຂໍໂທດຂໍອະໄພເດີແມ່ເດີເນາະ ຂໍໂທດຫຼາຍໆພີ່ນ້ອງເອີຍ. ທາງນ້ອງຫຼ້າກໍໄດ້ ນັ່ງຈົ່ມຕົວເອງ ໂອ້ຍ ນ້ອງຫຼ້າຄືປຶກແທ້ພີ່ນ້ອງເອີຍເນາະ ຊື່ເຈົ້າຂອງຍັງຂຽນບໍ່ຖືກ. ເພາະວ່ານ້ອງຫຼ້າກໍບໍ່ໄດ້ຄ່ອຍເກັ່ງພີ່ນ້ອງ ພາສາອັງກິດນີ້ ເວົ້າງ່າຍໆຄື ຄັນເອີ້ນຕາມບ້ານເຮົາປຶກໂລດແຫຼະເນາະ ຄຳວ່າພາສາອັງກິດນີ້ບໍ່ເປັນອີ່ຫຼີພີ່ນ້ອງເອີຍ. ນ້ອງຫຼ້ານີ້ຍອມ ອັນນີ້ ແຕ່ກໍຄິດຈື່ເອົາລະຂຽນໄປນະພີ່ນ້ອງ. ຜິດຕົວໜຶ່ງເນາະ ຊື່ອັນ ເພາະວ່າເງິນເພິ່ນຝາກມາທາງອັນຕ່າງປະເທດເນາະ ມັນຕ້ອງໃສ່ອັນຊື່ພາສາອັງກິດພີ່ນ້ອງເອີຍ. ນ້ອງຫຼ້າກໍມີແຕ່ບັດປະຈຳໂຕ ແລ້ວກໍສົ່ງ ມັນເປັນຊື່ໂຕພາສາລາວພີ່ນ້ອງເອີຍ ເລີຍຂຽນໃຫ້ທາງແມ່ເພິ່ນຜິດຕົວໜຶ່ງ ເພິ່ນວ່າໃຫ້ທາງເພິ່ນແກ້ຊື່ໃໝ່ ແລ້ວກໍຈັ່ງເຂົ້າມາເອົາໄດ້ພີ່ນ້ອງເອີຍເນາະ. ເພິ່ນວ່າບໍ່ສາມາດຖອນເງິນອອກມາໄດ້ ເພິ່ນວ່າຊື່ບໍ່ຕົງກັບບັດປະຈຳໂຕ ເພິ່ນວ່າພີ່ນ້ອງເອີຍ. ຄັນວ່າຜິດຕົວດຽວມັນກໍໄປຄົນລະຊື່ໂລດແລ້ວນະພໍ່ເນາະ. ໂອ້ຍ ຂໍໂທດຫຼາຍໆແມ່ເອີຍເນາະ. ພຸ້ນແຫຼະພີ່ນ້ອງເອີຍ ດຽວມື້ແລງເນາະ ຈຶ່ງຄ່ອຍວ່າກັນອີກພີ່ນ້ອງເອີຍ. ມື້ນີ້ກໍວ່າຊິຊວນກັນຕິດກະເບື້ອງ ແລ້ວກໍຊິຊວນກັນໄປຫາເລາະເບິ່ງອັນແບ້ຊະກ່ອນເນາະ. ຊິອອກໄປດົງພຸ້ນແຫຼະ ນ້ອງຫຼ້າກໍໄດ້ ອອກໄປຈອງໄວ້ກ່ອນເດ້ເນາະ ຢ້ານເພິ່ນຂາຍພີ່ນ້ອງເອີຍ. ເພິ່ນມາຈາວໃຫ້ ບໍ່ເຫັນໄປຖາມຈັກເທື່ອຢູ່ ເພິ່ນຂາຍແລ້ວເນາະ. ໄປຈອງໄປຖາມເບິ່ງກ່ອນວ່າໂຕໃຫຍ່ໂຕນ້ອຍປານໃດພີ່ນ້ອງ ພໍເອົາຫຼືບໍ່ພໍເອົາເນາະ. ຕາມລາຄາເພິ່ນເດົາໆວ່າ 2 ລ້ານພີ່ນ້ອງເອີຍ. ແບ້ອັນແມ່ມານ ແບ້ແມ່ມານພີ່ນ້ອງເອີຍເນາະ. ນ້ອງຫຼ້າກໍດຽວໄປເບິ່ງກ່ອນວ່າ ຄັນສ່ຳໃດສ່ຳໜຶ່ງກໍຂໍລົດນຳຄ່າ ລາຄານຳເພິ່ນນັ້ນແຫຼະເນາະ ພໍໄດ້ຄ່ານ້ຳໝອກນ້ຳມັນໄຟພີ່ນ້ອງເອີຍ. ໄປເວົ້າໄປເບິ່ງນຳລາວກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍມາຕິດກະເບື້ອງກ່ອນ ກ່ອນຊິເຂົ້າພຸ້ນກໍໄດ້. ເອົາ ມາເບິ່ງງານກ່ອນພີ່ນ້ອງ ບາດນີ້ ນີ້ແຫຼະ ຖ່າຍເບິ່ງໄປນຳ ແລ້ວກໍບັນຍາຍຄລິບໄປນຳພີ່ນ້ອງເອີຍ. ຖ້ວຍທອງມາໃຫ້ພໍ່ບໍ່? ຖ້ວຍທອງຕິດໂຕນີ້ ແມ່ນ ຂ້າງໃນເຮົາຕິດແລ້ວເນາະ. ໂອ້ຍ ໃສ່ພໍແລ້ວ ຖ້ວຍທອງ ຖ້ວຍທອງແລ້ວຍັງບໍ່ເປັນຕິດແລ້ວອະ ບັນໄດພີ່ນ້ອງເອີຍ. ດຽວວ່າຕິດໄປຕິດມານ້ຳຫົ່ງທາງກາງເອົາໄດ້ເນາະ. ແລ້ວກໍຊິໄລ່ອັນເກັບຕິດຝາ ຍັງຊິຕິດຢູ່ພີ່ນ້ອງເອີຍ. ຕິດແຜ່ນໃຫຍ່ກ່ອນ ທາງພໍ່ເພິ່ນວ່າ. ໃຫ້ທາງພໍ່ມາຕິດກ່ອນພີ່ນ້ອງເອີຍ ແຖວໂຕນີ້ ດຽວແຖວລຸ່ມນ້ອງຫຼ້າຊິຫາຕິດເນາະ. ໃຫ້ທາງພໍ່ມາຕິດກ່ອນພີ່ນ້ອງ ແຖວເທິງນີ້ ຫວ່າງກາງນ້ອງຫຼ້າຊິຕິດ ສ່ວນທ້າຍນ້ອງຖ້ວຍທອງຕິດ ບາດນີ້ປ່ຽນກັນຜູ້ລະແຖວເດ້ເນາະ. ຜູ້ລະແຖວເດ້. ທາງພໍ່ຊິແລ້ວແລ້ວເດ້ ນັ້ນ ຈັກແຜ່ນນະ ສອງ ສີ່ ຫ້າ ຫ້າແຜ່ນລະ ຊິເບິດຢູ່ປະມານນັ້ນ ຫົກ ເຈັດ ເຈັດ ແປດເນາະພໍ່ເນາະ. ຊິເບິດຢູ່ປະມານແປດແຜ່ນຈັກພີ່ນ້ອງ. ແຜ່ນທີແປດກໍຊິປະມານເຄິ່ງໆນີ້ແຫຼະ. ຮຶບ ນີ້ ລຸບ ໃສ່ໃໝ່. ເປັນຈັ່ງໃດນ້ອງຕຸທອງ ປັດຮຽບຮ້ອຍບໍ່ຂ້າງໃນ? ແລ້ວແລ້ວ ແລ້ວແລ້ວ. ໂດຍ ໄປ ເຂົ້າໄປເລາະເບິ່ງດູ ຊວນແມ່ FC ເພິ່ນເຂົ້າໄປເລາະເບິ່ງກ່ອນ. ຍ່າງກ່ອນພີ່ນ້ອງເອີຍ. ດຽວ ຕ້ອງໄດ້ປົດເກີບແລ້ວເນາະ. ໂອ້ ການຟອຍວັດໄດ໋ ຕຸທອງ ປົດເກີບຊັ້ນນີ້. ໂອ້ ໂຫ ປົດຕີນຂຽວແລ້ວລະວ່າ ຂຶ້ນເຮືອນກໍບໍ່ປົດເກີບແລ້ວ ຕິດກະເບື້ອງແລ້ວຍັງບໍ່ປົດເກີບຢູ່. ອໍ ໂຕ ສະອາດສະອ້ານຂຶ້ນກວ່າເກົ່າພີ່ນ້ອງບາດນີ້. ໂດຍ ຖູແລ້ວໄດ໋ ຖູຮຽບຮ້ອຍບໍ່ນີ້? ໂດຍ ໃສ່ນ້ຳຢາແນ່ບໍ່? ແມ່ນ. ອໍ ເຫັນວ່າທາງອັນແມ່ໆ FC ເພິ່ນເມັ້ນມາຢູ່ວ່າ ຄືບໍ່ຢືມຂອງນ້ອງຈ້ອຍມາກ່ອນ ເພິ່ນວ່າມາຖູນີ້ ມື້ວານນີ້ພີ່ນ້ອງເອີຍ. ມັນຝົນຕົກ ອີກຢ່າງເຮົາກະເມື່ອຍແລ້ວເນາະພີ່ນ້ອງເນາະ ເຮັດກະເບິດມື້ຈົນຄ່ຳແລ້ວ ມື້ວານນີ້ເລີຍບໍ່ໄດ້ຖູ ມີແຕ່ເກັບກວາດອະນາໄມເລັກໆນ້ອຍໆ ແລ້ວກະພໍ ຖູມື້ເຊົ້ານີ້ບໍ່ນີ້? ໂດຍ. ນີ້ເດ້ພີ່ນ້ອງເອີຍ ມັນກະຢາແນວໄດ້ ຮຽບຮ້ອຍນີ້. ຊະນີ້ມີແຕ່ປັດເລັກໆນ້ອຍໆ ຢາແນວໄດ້ແລ້ວນີ້ເນາະ ຢອດຢາແນວພີ່ນ້ອງເອີຍ. ຮຽບຮ້ອຍເບິດລະ ຮຽບຮ້ອຍເບິດລະ. ໂທ້ ຄັກໆໆໆຊະ ພໍຕິດກະເບື້ອງແລ້ວກະງາມເນາະ ນ້ອງຕຸທອງ. ໂດຍ. ປ່ຽນໄປອັນ ຄົນລະຄົນໄດ໋ພີ່ນ້ອງ ສົມມຸດວ່າຄົນກໍໄດ້ເນາະ ຕ້ອງແຕ່ງໜ້າກໍຕ້ອງຫຼໍ່ພີ່ນ້ອງເອີຍ ກໍແມ່ນຜູ້ຍິງກໍແຕ່ງໜ້າກໍຕ້ອງງາມ. ອໍ ໂຕ້ ຄັກແລ້ວພີ່ນ້ອງເອີຍ. ປະຕູມັນຢາກອັນນີ້ເນາະ ນ້ອງຕຸທອງ ຫ່າງໆ ພີ່ນ້ອງເອີຍ. ຄືເຮືອນນ້ອງຫຼ້າກໍຄືກັນ ບໍ່ວ່າຫຼັງໃດເນາະ. ຖ້າວ່າເຮົາບໍ່ໄດ້ທາສີມັນຊິລາວໆໄປເລີຍພີ່ນ້ອງເອີຍ. ຖ້າວ່າເຮົາທາສີມັນກະຊິຢູ່ງາມຢູ່ດອກເນາະ ມັນກະຊິບໍ່ຄ່ອຍອັນນີ້ ສີມັນໜຽວເດ້. ຈັກວ່າສີ ຄຳວ່າທາສີມັນກະຊິບໍ່ໄດ້ຄວະປານໃດເນາະພໍ່. ມັນຍຶດ ມັນຍຶດ ມັນຍຶດໄວ້ໄດ້ເນາະ ມັນໜຽວເນາະພີ່ນ້ອງ ແບບໄມ້ແບບ ບໍ່ເຮັດໃຫ້ໄມ້ຫ້າວໂພດຫັ້ນນະ ເຂົາວ່າທາສີ ມັນຊິຊຸ່ມຕະຫຼອດ. ອັນນີ້ມັນ ອັນນີ້ເດ້ ມັນຖືກຝົນຖືກຫຍັງພີ່ນ້ອງ ມັນເລີຍ ໄມ້ກັບໄມ້ດິບ ເປັນໄມ້ດິບຄືກັນພີ່ນ້ອງເອີຍ. ຈັ່ງໃດ ກະວ່າພໍຢູ່ບໍ່ພໍ່ບັນໄດ? ຈັກແກັດພໍ່ສັ່ງ? ຫ້າແກັດບໍ່? ຫ້າແກັດ. ປຶບ ພໍດີເຕັມແຜ່ນນະ ໄປຈັກແຜ່ນສຸດທ້າຍນະ. ແຜ່ນທີເຈັດເນາະ ແຜ່ນທີແປດ ໄດ້ຕັດໜ້ອຍໜຶ່ງພີ່ນ້ອງ ຄຳວ່າຕັດກໍໄດ້ ຊິໄດ້ປະມານ 7 ເຊັນ ຫຼື 8 ເຊັນນີ້ແຫຼະຕັດ. ດຶງສາຍໄຟມາໂລດ ຕຸທອງ ຕຽມຕັດໃຫ້ເລີຍເດີ້ຫາ ຕັດເລີຍແລ້ວເນາະພໍ່ເນາະ ຫຼືວ່າໃສ່ມາແລ້ວຍັງຕັດບໍ່ພໍ່? ຫາຕີນມັນແຂງແລ້ວຍັງຕັດບາດດຽວເນາະ ເພາະວ່າມັນແຄມມັນໄດ້ໜ້ອຍດຽວ ໜຶ່ງພຽກຕັດເລີຍ ຈັ່ງງາມກໍໄດ້ ໜຶ່ງພຽກເອົາເລີຍກໍໄດ້. ກິນນ້ຳກ່ອນ. ໂອ້ ໝາໂຕນີ້ກໍມານອນເຝົ້າພີ່ນ້ອງເອີຍ. ບໍ່ແມ່ນໝາເຈົ້າຂອງດອກ ອັນນີ້ກໍໄດ້ ເປັນໝາທາງພໍ່ໂມເພິ່ນພີ່ນ້ອງເອີຍ. ມາຢູ່ພີ້ມັນກໍໄດ້ ມັນເລີຍຕິດກິນກະດູກ ເພາະວ່າທາງເຮືອນນ້ອງຫຼ້ານີ້ ບໍ່ມີໝາເນາະພີ່ນ້ອງ ມີກໍມີແຕ່ຢູ່ນາພຸ້ນ ປະຈຳຢູ່ນາພຸ້ນ ເຝົ້ານາເຝົ້າອັນເປັດໄກ່ຢູ່ພຸ້ນພີ່ນ້ອງເອີຍ. ເຫັນທາງ FC ເພິ່ນເມັ້ນຢູ່ໄດ໋ເນາະ ເປັນຫຍັງເນາະ ໝານ້ອງຫຼ້າຄືຈ່ອຍແທ້ເພິ່ນວ່າ ຄັນບໍ່ຢາກລ້ຽງມັນແລ້ວກໍບໍ່ຕ້ອງລ້ຽງເພິ່ນວ່າ ພີ່ນ້ອງ ເພິ່ນດຣາມາກັນເນາະ. ອັນໝາມັນອັນນີ້ພີ່ນ້ອງເອີຍ ມັນໄດ້ລູກເນາະນ້ອງຕຸຍທອງ ມັນກໍເລີຍຈ່ອຍພີ່ນ້ອງ. ມັນຫຼາຍໂຕ ລູກໂຕດຽວເນາະ ແປດໂຕພີ່ນ້ອງ ມັນໄດ້ຫາ ແລກໆມັນກໍອ້ວນຢູ່ດອກ ພໍມັນໄດ້ລູກມັນກໍເລີ່ມຜອມ ເລີ່ມອັນນີ້ໄປພີ່ນ້ອງ ແຕ່ກໍເກືອຢູ່ຕະຫຼອດແຫຼະ. ມັນໄດ້ລູກຫຼາຍໂພດ ຄືນ້ອງຕຸຍທອງວ່າເນາະ ຈົນຈະຮອດ 10 ໂຕພີ່ນ້ອງ ແປດໂຕ ໂອ້ຍ ພິລຶກໂພດວ່າໄດ້ກໍໄດ້ ໝາໂຕດຽວໄດ້ລູກແປດໂຕວ່າຊັ້ນ. ເອີ ໄດ້ຕັດໜ້ອຍດຽວເນາະ. ນີ້ພີ່ນ້ອງ ດູຕຸຍທອງ ນີ້ ໜ້ອຍໜຶ່ງພີ່ນ້ອງ ຫຼືວ່າເອົາເລີຍບໍ່ຊ່ຳນີ້ ຕັດແລ້ວເນາະ ຕັດແລ້ວ ໄດ້ຕັດ 2 ເຊັນ 3 ເຊັນພີ່ນ້ອງ. ຄັນໄດກໍຍັງທັນໄດ້ໂບກໄດ໋ນ້ອງຕຸຍທອງ. ແມ່ນ ຍັງຢູ່ພີ່ນ້ອງ ທັນໄດ້ໂບກສາບເລີຍ. ໂບກເລີຍ ແຕ່ວ່າໂບກຂຶ້ນເລີຍບໍ່ ໜາໂພດໄດ໋ພໍ່ເອີຍ. ໂອ້ ສຸດຍອດເລີຍ ໜາໂພດແລ້ວ ໂບກຂຶ້ນເລີຍກໍໄດ້ເນາະນ້ອງຕຸຍທອງ. ກິນໜາໂພດໄດ໋ເນາະ ວ່າໄດ້ກໍ 5 ເຊັນ 6 ເຊັນໂບກວ່າ ພໍແຮງປູນ ສອງມື້ຈັກແຫ້ງບໍ່ແຫ້ງຕຸຍທອງ ໂບກມື້ດຽວຍັງບໍ່ແຫ້ງຊ້ຳ ເບິດມື້ກໍບໍ່ແຫ້ງໄດ໋ພີ່ນ້ອງ ມັນໜາໂພດ ນັ່ງຖ້າຢູ່ຫັ້ນແຫຼະ. ມີແຕ່ຕັດກະເບື້ອງອອກມາແລ້ວກໍໂບກໃຫ້ມັນງາມ ແນ່ ໄດ້ຕຸຍທອງ. ແລ້ວໄດ້ພໍລາວຖ້ວຍ ຍັງເຮົາໄດ້ບາດນີ້. ໂອ້ໂຕ ງາມ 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 ງາມເວີຍ. ຕອກຜຽກຕໍ່ ເພື່ອຊິເຊັກຜຽກໄດ້ກະບໍ່ງ່າຍ. ຮະ ລົງຢູ່ບໍ່? ລົງເລີຍ. ອຶບ ເລັງເບິ່ງ ເລັງເບິ່ງ ຈັ່ງໃດ? ໄດ້ຢູ່ ໄດ້ຢູ່ບໍ່? ເອີ ຕາມແນວວັນແລ້ວ ແນວວັນ. ໂອ້ ໄດ້ແລ້ວສ່ຳນີ້ ງາມເນາະ ໄປຈັກ ສັກໂລເບິ່ງ ເອົາກະໂລມາຊ້ອນໃສ່ເບິ່ງ ສັກສາມແຜ່ນເນາະບໍ່? ໃຫ້ມັນສ່ຳກັນແລ້ວເນາະ ຕົວເທິງສາມແຜ່ນ ຊ້ອນເບິ່ງ ຜຽກຕົວນັ້ນ ຈັບມາໂລດສາມແຜ່ນ ເອີ ເອົາກະໂລເປັນລະດັບຄວາມໜາຕິດກະເບື້ອງພີ່ນ້ອງ. ອັນນີ້ສູດໃຜສູດມັນເດີພີ່ນ້ອງເດີ ນ້ອງຫຼ້າກໍບໍ່ໄດ້ແນະນຳ ໃຜມັກແບບໃດກະແບບນັ້ນເລີຍເນາະ. ອັນນີ້ກໍເປັນສູດຂອງນ້ອງຫຼ້າເອງພີ່ນ້ອງເອີຍ. ແປະເອົາພື້ນເນາະ ແລ້ວກໍດຶງເຊືອກ ຂ້າງພຸ້ນກໍແປະສາມແຜ່ນ ຂ້າງພີ້ກໍແປະສາມແຜ່ນ ໄດ້ບໍ່? ຊຸກເຂົ້າອີກ ຫ່າງບໍ່ຈັກ. ຈັ່ງໃດ ເປະບໍ່? ເພິ່ນບໍ່ຍອມໂຈມໄປອີກເນາະ. ຈະເວົ້າຂຶ້ນເພິ່ນ ຂຶ້ນໄປແບກກະໂລພີ່ນ້ອງເອີຍ. ຄິດວ່າເພິ່ນຊິໂຈມໂຕນີ້ໄປໃສ່ຢູ່ພຸ້ນນະ ບໍ່ຍອມໂຈມອີກເນາະ. ມາເລີຍ. ຈັ່ງໄດ້. ໂອເຄ ໂອເຄບໍ່? ຈັດມາ ຖ້ວຍທອງ. ເອົາ ພີ່ນ້ອງ ຄລິບນີ້ກະຊິຍາວແດ່ເນາະ. ດຽວ ໄດ້ລັ່ນປາກເວົ້າກໍຕ້ອງໄດ້ເຮັດເດ້ພີ່ນ້ອງເນາະ. ບໍ່ລັ່ນປາກເວົ້າບໍ່ໄດ້ເຮັດເນາະ ນ້ອງມີທອງ. ໄດ້ລັ່ນປາກເວົ້າກໍຕ້ອງເຮັດຕາມຄຳສັນຍາເດ້ພີ່ນ້ອງ. ຊອກ ຄັນວ່າບໍ່ລັ່ນນັ້ນໄຄແດ່ ອັນນີ້ລັ່ນປາກເວົ້າເລີຍ ຈະວ່າ ໂອ້ຍ ນ້ອງຫຼ້າ ຕົວະໃຫ້ເຂົາເຮັດ ຍັງບໍ່ເຮັດ ນ້ອງນີ້. ຂ້ອຍບໍ່ໄດ້ລັ່ນໄດ້ວ່າຊິຫາປູດ້ວຍ. ມັນຕ້ອງໄດ້ເຮັດໄດ້ເດີທອງ ຄົນລະຂັ້ນເນາະ. ມາຕິດຂອບກັນ ຍັງພອງເທິງ ຫຼ້າກາງ ຖ້ວຍລຸ່ມ ຄົນລະຂັ້ນໄດ໋. ປະສົມປູນໃຫ້ພໍແລ້ວ. ນາງໂສປະສົມປູນເນາະ. ໂອ້ຍ ບໍ່ຍາກດອກ ຄຳປະສົມປູນກັນຊິຕິດຕົວທອງ ປ່ຽນກັນ ເອົາປະສົມໃຫ້ ບອກເດີ ຂໍຕິດບໍ່ໄດ້ ບໍ່ເຄີຍຕິດຈັກເທື່ອ ອັນໃດ. ເອົ້າ ມັນເປັນຫຍັງນະ? ມັນເປັນຫຍັງ? ບໍ່ແມ່ນໝາເຈົ້າຂອງເດ້ພີ່ນ້ອງ ຈັກມັນເປັນຈັ່ງໃດ. ເຊື້ອໂລກ. ເອົາໝາເຈົ້າຂອງຫາຢາຫຍັງໃຫ້ມັນກິນຢູ່ດອກ ກໍເລີຍກໍ ມັນໄປໆມາໆຢູ່ນີ້ແຫຼະພີ່ນ້ອງ ເປັນໝາຂອງທາງພໍ່ໂມເພິ່ນ. ພໍຕິດບໍ່ໄດ້ນີ້ ຫຼານ ໃສ່ບໍ່ມີລູກສອນບໍ່? ບໍ່ມີເນາະ ໄປບໍ່ໄດ້ກໍໄດ້ນີ້ເນາະ ໄປກໍໄດ້ ມັນແດ່ ມັນແດ່ ໄດ້ບໍ່? ພຽງບໍ່ຈັກນີ້ ຂໍທາງທີ່ລົງເດ້ ເອົາຕັ້ງແຜ່ນແລກມັນໄດ້ເດ້ພີ່ນ້ອງ. ຮະ ມາພີ້ບໍ່? ເອົາບໍ່? ຮະ ໃສ່ຂອດ ເຂົ້າພຽງເລີຍ. ຕຸດພຽງລົງບໍ່? ບໍ່ໄດ້ ຕຸດເອົາພຽງ. ພີ້ບໍ່? ພຽງຂ້ອຍລົງບໍ່ໄດ້ໃຜ ບໍ່ຕູດແລ້ວເນາະ ຢ້ານດຶງຖືກນະ. ອັນນີ້ບໍ່? ບໍ່ແຮງພຸ້ນກໍໄດ້ ລຽດໄວ້ ເອົາຊົງໄວ້ ດຽວ ຕ້ອງຕັ້ງແຜ່ນແລກມັນໄດ້. ຮະ ຈັ່ງໄດ້ ໂອເຄບໍ່? ປັບ 60 ນັ້ນແຫຼະ ເອົາມາຖອກຖ້ວຍທອງ ເອົາມາຖອກຕໍ່ນີ້. ຮະ ເອົາບໍ່ໄດ້. ໄດ້ບັດນີ້ ອອກມາ. ໂອ້ ມັນເຂົ້າພີ້ບໍ່? ໂອເຄ ຕອກໄປ ໄດ້ບໍ່? ໄດ້ແລ້ວບໍ່? ແທກໃໝ່ເນາະ. ໃສ່ນ້ຳທຽງ ໃສ່ພາ ຄ່ອຍໄດ້ບໍ່? ທຽງ ຂໍຕົວນີ້ລົງໜ້ອຍໜຶ່ງເນາະ. ເປັນໄງ? ນີ້ແລ້ວ ແມ່ນບໍ່ຈ້ະ? ແຮງລຸກເດ້ບໍ່? ແມ່ນບໍ່? ແມ່ນນະ ຂ້ອຍພີ້ນະເນາະ ມານອນພີ້ເນາະ. ໂອເຄ ເອົາມາເລີຍ ທອງຕັກມາ. ອັນນີ້ໄງ ມາ ເປັນລາຍ ລາຍຕົວນີ້ ມັນບໍ່ມີລູກສອນເດ້ ໃສ່ວ່າໃດກໍໄດ້ຕິ ມີລາຍ ລາຍມັນເຂົ້າກັນ ຖືກບໍ່? ໂອ ປົກກະຕິແຕ່ລະແຜ່ນຕ້ອງມີລູກສອນເນາະ. ເນາະ ລູກສອນລາຍເປັນກັນ ມີລາຍເດ້ ແຕ້ມລາຍ. ປັບໝາກສິດໄວ້ຕົວທອງ ແນ່ ງາມ. ເອົານັ້ນໄປ ເຊິ່ງມາໃສ່ອີກ ຖອກ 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 ເປັນແລ້ວ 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 ເປັນແລ້ວ. ເອົາແລ້ວ ເອົາແລ້ວ ເອົາເລີຍ ມາເລີຍ ເອົາລະ ອ່ະ ເລັ່ງກ່ອນພີ່ນ້ອງ ເລັ່ງມືກ່ອນບາດນີ້ ຈັກຈັງຫວະມັນແຫຼະ ນ້ອງທອງ ເລັ່ງມື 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 ຈະໜ້ອຍຝົນ ຝົນຊິຕົກ. ຈະຝົນຊິຕົກພີ່ນ້ອງເອີຍ ເປັນຄຶ້ມໆຢູ່ ຕິດແລ້ວມາບໍ່ແຫ້ງແລ້ວ ຄວັກແລ້ວເນາະ. ປູນ ຢ່າງໜ້ອຍກໍໃຫ້ປູນແຫ້ງທັນກ່ອນໄດ້ ຕົກກໍໄດ້ ຝົນກໍໄດ້ ບັນຍາກາດຄຶ້ມໆຢູ່. ໄປເລີຍ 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 ມາ ມາ ໄປເລີຍ ໄປເລີຍ ໄປເລີຍ. ຖືກແລ້ວນະ ເຂົ້າ ເຂົ້າ ໄດ້ວະ ນີ້ ນີ້ບໍ່ ນີ້ເປັນ ອໍ ນີ້ ອັນນີ້ເນາະ ພີ່ນ້ອງເອີຍ ຕ້ອງເອົາມັນຖືກລາຍອີກໄດ້ເພິ່ນ ຖືກລາຍນີ້ບໍ່ແຫ້ງເນາະ ເສືອ ບໍ່ເຂົ້າໄດ້. ຮຶບ ລຸກຈັກມັນເຖາະ ນາ ໂອ້ ໄດ້ຢູ່ ໄດ້ຢູ່ ດຽວຊິລຸກເສຍ ນວນນະພີ່ ນວນພີ່ນ້ອງ ໜ້ອຍໜຶ່ງ ປັບຊິເນາະ ຖອດໄດ້ຈະປັບໄດ້ແຕ່ເນາະ ມີແຕ່ຢ່າງຄືຖອດ ຕົວນີ້ຍັງບໍ່ແລ້ວຖອດຢູ່ເນາະ ມາ ໄວຢູ່ໃດ໋ ເຈົ້າທອງ ຮຶບ ເດ້ ຮູ້ຈັກແລ້ວບໍ່ ຈະຮູດລາຍມັນເນາະ ມີລາຍກັນນີ້ກໍໄດ້. ແຫຼະ ສີດຳຖຽງ ເອົາແຫຼະ ເອົາແຫຼະເນາະ ຄືເລັກກິໂລແທ້ເດີ. ເອົາ ເອົາ ໄປລົງເລີຍ ໄດ້ນີ້ ໄປລົງເລີຍ. ຈົ່ງໄວ້ເຜີຕົວນີ້ໜ້ອຍ ເອົາກ່ອນ ເອີ ຕົງນັ້ນແຫຼະ. ເອົາແມ່ ເອົາມາ ໂອ້ ໄດ້ລອງ. ໂອເຄ ເບິດແລ້ວບໍ່? ເບິດປູນຕິ? ແມ່ນ ພໍແລ້ວເນາະ? ພໍ ພໍດີພໍ ນະ ດີພໍ ພໍບໍ່? ເອົາບາດ ດີພໍ ໄມ່ພໍ ດີພໍ ໂອ້ຍ ດີພໍເລີຍຊະ. ດອກໄມ້ຫຼືທອງເຈົ້າຄິດເອງເດີ ເຈົ້າໄດ້ຢູ່. ຊົມຂ້ອຍແມ່ ຂ້ອຍຊິຕິດເອົາ. ຊົມເອງເລີຍ ມັນນັ້ນແລ້ວ. ເອົາໄດ້ ມື້ນັ້ນ ຊົມກໍພໍເຄິ່ງໜຶ່ງ. ຊົມກໍເຄິ່ງໜຶ່ງເນາະ ຈັດໄປ. ດຽວ ເລືອກກໍໃສ່ຫຼາຍກໍໄດ້ ພັດ ວ່າພັດຄືບໍ່ພໍ ຄືມື້ວານ ເອົາບໍ່ໄດ້ບໍ່ພໍ ເອົາບໍ່ໄດ້ບໍ່ພໍ. ປ່ຽນໃໝ່. ຜິດພາດທາງເຕັກນິກໜ້ອຍໜຶ່ງເດີພີ່ນ້ອງ. ໂອ້ຍ ວ່າຊິຢາກໄວໂພດໃຫ້ມັນຊ້າຕື່ມວ່າ ແລ້ວ ແລ້ວ ມັນຈະມາ ນີ້ ຕ້ອງແມ່ນທາງນີ້ເນາະ ບໍ່ແມ່ນອີກ ແນວໃດວະ ເນາະ ໃສ່ເກັບເປັນຕົວເປັນກັນເລີຍ ເຢັນສຸດເລີຍ. ວ່າໄປເລີຍ. ຂອງສຸດທ້າຍ ໃຫ້ສູ ນີ້ ບໍ່ຖືກ. ຖືກແລ້ວເນາະ ຫຼຸບເນາະ. ອີກ ວ່າໃສ່ສຳຄັນຄືບາກວ່າເນາະ. ໂອ້ ໄປເລີຍນະ ໄກເຕີບ. ໄກບໍ່? ໂອ້ ເຂົ້າວັດເຂົາບໍ່ຕິດ ເຮົາກໍຕັກຄັ້ງດຽວ ມືກໍຕິດ. ມືຕິດໃໝ່ເນາະ. ມືເທື່ອເຮົາຕິດແລ້ວມັນກໍແຫ້ງແລ້ວ ເພື່ອໄລ່ແທກເນາະ. ເອົາສະຫວັນມາກະແທກເອົາ. ມັນໜາວ. ຕິດ ເອົາໄດ້ ທຸບຈັກບໍ່ ທຸບແຈງເນາະ. ພໍເນາະ ຢ້ຽມ ໄປ ຮຽບຮ້ອຍພີ່ນ້ອງເອີຍ. ດຽວຂໍໂຕໄປວຽກຕໍ່ບາດນີ້ເນາະ. ດຽວມາເບິ່ງໃກ້ໆກ່ອນ. ໂອ້ຍ ມາພີ່ນ້ອງ ດຽວມາເບິ່ງໃກ້ໆກ່ອນ ຝີໄມ້ລາຍມືເນາະ. ນີ້ເດ້ ນີ້ ຮຽບຮ້ອຍພີ່ນ້ອງ. ໄປ ໂອເຄ ສຳລັບຄລິບນີ້ກໍໄດ້ເນາະ ຊິຂໍໂຕລາໄປກ່ອນພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ດຽວນ້ອງຫຼ້າຂໍໂຕໄປເບິ່ງ ຫາເລາະເບິ່ງອັນແບ້ກ່ອນ. ຈັ່ງໃດກໍຊິໄດ້ຢຸດຊ່ຳນີ້ແຫຼະພີ່ນ້ອງ ມື້ນີ້ເນາະ. ຄ່ຳແລ້ວພີ່ນ້ອງເອີຍ ເພື່ອຊິຮອດນາລາວ ທາງພໍ່ວ່າໄກນາເນາະ. ແມ່ນ. ເອົາ ຈັ່ງໃດກໍສະບາຍດີທາງພໍ່. ໂດຍ ສະບາຍດີ. ພີ່ນ້ອງເອີຍ ສະບາຍດີນ້ອງ ໂດຍ ເຂີຍທອງ ສະບາຍດີ ພີ່ນ້ອງ ບາຍບາຍບາດນີ້. ຄັບ.